ຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ປະຈຳປີ 2018. ຈຸດປະສົງໃນການລົງມາບ້ານພູນສູງໃນມື້ນີ້ ແມ່ນມາຕາງໜ້າໃຫ້ທຸກໆທ່ານທີ່ມີຈິດໃຈອາສາ ຢາກຊ່ວຍຜູ້ທີ່ກຳລັງປະສົບໄພນ້ຳຖ້ວມທີ່ບ້ານໂພນສູງ, ເຊິ່ງໄດ້ມີການລະດົມເງິນເຂົ້າໃນການຊ່ວຍເຫຼືອ 10 ລ້ານກີບ ຈາກ 14 ທ່ານ ແລະ ໜຶ່ງຫ້ອງການ. ຈຳນວນເງິນດັ່ງກ່າວນີ້ໄດ້ແບ່ງອອກເປັນສອງພາກສ່ວນ, ກໍຄືພາກສ່ວນທີໜຶ່ງ ຈຳນວນເງິນ 3 ລ້ານກີບ ໄດ້ປະກອບສ່ວນເຂົ້າເປັນນ້ຳດື່ມ ແລະ ພາກສ່ວນທີສອງ ຈຳນວນເງິນ 7 ລ້ານກີບ ໄດ້ປະກອບສ່ວນເຂົ້າໃນການສ້ອມແປງເສັ້ນທາງ. ເຊິ່ງເຫັນຈາກສະພາບຄວາມເປັນຈິງ ທີ່ເຫັນຫຼາຍໆຄົນປະສົບກັບໄພທຳມະຊາດໃນຄັ້ງນີ້, ເຊິ່ງເຫັນວ່າເປັນບັນຫາທີ່ໃຫຍ່ ແລະ ບໍ່ມີໃຜທີ່ຢາກປະສົບພົບພໍ້ກັບບັນຫາດັ່ງກ່າວ. ສະນັ້ນ, ນ້ອງຈຶ່ງຢາກປະກອບສ່ວນເຂົ້າໃນການຊ່ວຍເຫຼືອພໍ່ແມ່ພີ່ນ້ອງຊາວແຂວງສະຫວັນນະເຂດ ທີ່ປະສົບກັບບັນຫາໄພນ້ຳຖ້ວມໃນຄັ້ງນີ້. ສຸດທ້າຍນີ້, ແນນຊີເອງຂໍເປັນກຳລັງໃຈໃຫ້ທຸກໆທ່ານທີ່ກຳລັງປະສົບກັບໄພນ້ຳຖ້ວມໃນທຸກໆພື້ນທີ່. ຂໍໃຫ້ທຸກທ່ານຈົ່ງເຂັ້ມແຂງ ແລະ ຜ່ານວິກິດການໃນຄັ້ງນີ້ໄປດ້ວຍດີ. ຂໍຂອບໃຈ.